ໂອ້ ໝານເນາະ ໝານຫຼາຍເຕີບທຸກຄົນ. ນີ້ ນີ້ຫຼານຕຶກແຫນີ້ໄດ້ປາໂຕບັກໃຫຍ່ເລີຍ. ໄດ້ປາຈັກໂຕ? ສອງ ສາມ ປັ່ນຈອງ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບສາວດາຄືເກົ່າເນາະ ຊ່ອງພູລາດາສາວລາວທຸກຄົນ. ມື້ນີ້ອອກມານາຄືເກົ່າ ຊິໄປເກັບຜັກງົມຫອຍທຸກຄົນເອີຍ. ມາກັບຫຼານສາມຄົນນະ ອອກມານາ ຊິພາກັນໄປເລີຍ. ຕຽມແຫຕຽມຂອງແລ້ວບໍ່? ຜູ້ຊິງົມປານີ້ ຕຽມແຫຢ່າງຄັກ. ໂຕກະເຕ້ຍ ແຫຊິກວມຫົວຊ້ຳບໍ່ຈັກ. ຊິອອກໄປງົມປາງົມຫອຍນະທຸກຄົນ ໄປເກັບຜັກມາສົມເນາະ ຢູ່ນາເຮົາເອງ. ຂີ່ລົດຈັກອອກມາກະ ນ້ຳມັນບໍ່ມີນະທຸກຄົນເນາະ. ຢູ່ປະເທດລາວນີ້ ແບບລຳບາກແຮງແຫຼະນະ ການໄປການມາກະບໍ່ມີນ້ຳມົງນ້ຳມັນລົດເນາະ. ມີລົດກະບໍ່ໄດ້ໃຊ້ໄດ້ຂີ່ ເພາະວ່າບໍ່ມີນ້ຳມັນໃສ່ນະທຸກຄົນ. ໄປເລາະຫາຊື້ນ້ຳມັນກະບໍ່ໄດ້ ລຳບາກແຮງທຸກຄົນເອີຍ ບໍ່ມີນ້ຳມັນລົດ. ຂາກັບເຂົ້າເມືອບ້ານນີ້ ຈັກວ່າຊິໄດ້ຈູງລົດມໍເຕີໄຊກະບໍ່ຈັກເນາະ. ໄປໆ ລົງໜອງຫ້ວຍ. ໂອ້ ໄປແລ້ວທຸກຄົນ. ແຫກະສອງດ່າງແລ້ວ. ອ້າວ ຊິໄດ້ກິນປາຍ້ອນຢູ່ບໍ່ໃນມື້ນີ້? ໄປ ລົງໜອງພຸ້ນ. ນັ່ງກະໄງ່ກຸ້ມໆ. ບາດນີ້ ຊິໄດ້ຢູ່ບໍ່ເດ້ປານີ້? ໜອງກາງທົ່ງນະທຸກຄົນ ໜອງກາງປ່າ. ເອົາ ມາແລ້ວ ມາແລ້ວ ນັ້ນເດ້ ປາຫຍັງລະ? ປາຂາວ. ໂອ້ ມາແລ້ວກ້ວຍ. ເກັ່ງເວີຍ ໂຕນ້ອຍໆ ຕຶກແຫກະມານ. ມາ ໄດ້ເສີຍເນາະ. ເອົ້າ ນີ້ ໄດ້ໂຕໜຶ່ງ. ອຳບາດນີ້ ໄດ້ໃຫຍ່ບໍ່? ໂອ້ ມາອີກແລ້ວ ມາ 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 ຄັກເຄີຍ ຄັກ ຄັກ ຄັກຂະໜາດ ໝໍ້ກ້ວຍຖືກແຫ. ເຮີ້ຍ ຢູ່ເທິງ. ໂອ້ຍ ເຮີ້ຍ ຢ້ານມັນໄປແລ້ວ ມານແຫຼະ. ເອົາກ້ວຍມານປານິນລະ ງົມຫອຍ ງົມຫອຍ ຫອຍຈູບກະມີແຕ່ໜ່ວຍໃຫຍ່ໆເດ້. ນີ້ ເອີ ທຸກຄົນ ຈົນມັນເປັນໂຄນ ຫອຍຈູບ ມີແຕ່ໜ່ວຍໃຫຍ່ນີ້. ໄດ້ອີກແລ້ວ ປາດ ມານຂະໜາດເລີຍ ໝໍ້ກ້ວຍ ບ້າ ໂອ້ ເອົ້າ ໄດ້ອີກແລ້ວລະ. ປາອີຫຍັງບາດນີ້? ຕາຍ ຕາຍ ຊິປາອີກແລ້ວ. ເອົ້າ ຂາຍປາຂອງ ຂາຍປາຂອງ ຂາຍຂອງເລີຍ. ເອົ້າ ມານໂຕໃຫຍ່ລະ ເອົ້າ ໃສ່ ໄດ້ລາບລະບາດນີ້. ເອົ້າ ບໍ່ລົ້ມຂອງຊ້ຳ ບໍ່ລົ້ມຮອດຂອງບາດນີ້. ເອົ້າ ຄວາມໃຫຍ່ ເອົ້າ ແຫໜ້ອຍມານ ຊ່ຳຊິປີ້ງເນາະ ທຸກຄົນ. ຕຶກແຫກະສັ່ນຂໍ້ດຽວເດ້. ໄປ ໄປຫາອີກ. ໂອ້ ງົມຫອຍໜອງ ຫອຍເຊີຣີໃຫຍ່ໂພດນີ້ ຖິ້ມໄວ້ກ່ອນ. ເອົາຂຶ້ນໄວ້ພຸ້ນ. ມັນບໍ່ຖືກແຫບໍ່? ມັນຄືຫຼຸດມື. ຖືກ ມັນຢູ່ໃນແຫແຫຼະ ຈິກບໍ່ທັນໄດ້ເອົາມັນອອກກ່ອນ. ໂອ້ ມັນແຫໜ້ອຍເນາະ. ແຫໜ້ອຍ ມັນບໍ່ກວ້າງ ມັນບໍ່ໃຫຍ່. ປາເຂົາຢູ່ໃນນີ້ບໍ່ຈັກ. ອີກໜຶ່ງໜ່ວຍ. ເອົາ ຫອຍຈູບກໍໄດ້ຂຶ້ນມາໂຕບັກໃຫຍ່ເລີຍນະນີ້ ທຸກຄົນນີ້ ສະດາຍໄດ໋. ດຽວນີ້ຫອຍເຊີຣີ ຫອຍເຊີຣີກໍໃຫຍ່ ເອົາໄປອົບກິນແລ້ວນີ້ເນາະ ອົບກິນກັບຕຳບັກຫຸ່ງຄັກເດ້. ມັນຢູ່ໜອງກາງປ່າ. ໄດ້ອີກບໍ່? ໝານອີກບໍ່? ໂອ້ ໝານຫຼາຍເຕີບມື້ນີ້ ເທິງປາເທິງຫອຍ ໝານເທິງປາເທິງຫອຍແຫຼະມື້ນີ້ທຸກຄົນເອີຍ ໄດ້ຫຼາຍ ຄິດວ່າພໍກິນ ໝານ. ລຸງສົ່ງກ່ອນ ເອີ ເອົາຫອຍ ເອົາ ຊິເອົາມາແຍກອອກກັບປານີ້ ຄົນເອີຍ ຂຶ້ນແຕ່ໜອງແຫຼະ ຄົນຕຶກກໍຂຶ້ນແຫຼະ. ນີ້ ມາເບິ່ງມັນຊິໄດ້ຫຼາຍປານໃດ. ໂອ້ຍ ເປື້ອນເບິດໂສ້ງບັດນີ້ ຕາຍ. ເບິດແລ້ວບໍ່? ເອົາ ເອົາແລ້ວ ຄວາຍມັນບໍ່ອອກ ມັນຊິຕາຍແລ້ວນີ້. ມັນເຕັມຂອງໂພດ ຈົນມັນບໍ່ຢາກອອກເລີຍ ພີ່ນ້ອງເອີຍ. ປານີ້ ໂອ້ ໝານເນາະ ໝານຫຼາຍເຕີບ. ຫອຍອອກເບິດແລ້ວເນາະ. ປາໂຕນີ້ຕາຍແລ້ວບໍ່ຈັກ ຄວາຍ ໂຕໃຫຍ່ນີ້. ນີ້ ທຸກຄົນນີ້ ນີ້ຫຼານຕຶກແຫນີ້ ໄດ້ປາໂຕບັກໃຫຍ່ເລີຍ. ໄດ້ປາຈັກໂຕ? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເທິງໂຕນ້ອຍເນາະ. ປານີ້ນະ ເຮົາພໍກິນລະ. ຊິໄປເບິ່ງຢູ່ເທິງ ແລ້ວກະຊິໄປເກັບຜັກບັດນີ້ ນີ້ ເກັບຜັກຢູ່ໜອງເທິງ. ພາກັນຂຶ້ນແຕ່ໜອງແລ້ວບັດນີ້ທຸກຄົນເອີຍ ພາກັນຫິວເຂົ້າ ຫິວເຂົ້າຫິວນ້ຳ. ປາກໍໄດ້ພໍກິນ ຫອຍກໍໄດ້ເນາະ ຫອຍກໍໄດ້ພໍອອມ. ຫຼານກໍຂຶ້ນແຕ່ໜອງ ແລ້ວກໍຊິພາກັນໄປເກັບຜັກບັດນີ້ທຸກຄົນ. ຊິເກັບຜັກເມືອເຮັດກິນເນາະ ເມືອຊຸບເມືອຫຍັງ. ໄປເກັບຜັກ ເຮົາກະຊິມາເກັບບັກຫຸ່ງສຸກກ່ອນນະທຸກຄົນ. ເຫັນມັນສຸກໜ່ວຍໜຶ່ງແຫຼະ ສາວດາຊິມາເກັບເອົາ ເພາະວ່າຫິວເຂົ້າ ຊິເອົາໄປກິນຮອງທ້ອງກ່ອນເນາະ ຈັ່ງຊິໄປເກັບຜັກຕໍ່. ຫິວເຂົ້າ ຫຸ່ງສຸກມີໜ່ວຍດຽວໂປດໆເລີຍທຸກຄົນເອີຍ. ນີ້ ສາວດາຊິມາຕ່ອຍເອົາ. ໄດ້ບັກຫຸ່ງສຸກລຽບຮ້ອຍແລ້ວເນາະ. ນີ້ ສາວດາສັ່ນເອົາເລີຍ ນີ້ ກົກມັນໂຫຼນຄາວດຽວ. ຊິໄປສວນຜັກກ່ອນ ໄປໜອງຜັກກ່ອນທຸກຄົນ. ຊິໄປເບິ່ງມັນຊິມີບໍ່ຜັກ ແຕ່ວ່າເຮົາກໍ ດຽວເຮົາຊິມາກິນເຂົ້າກ່ອນເນາະ ກິນບັກຫຸ່ງກິນຫຍັງຮອງທ້ອງໄປກ່ອນ ເຮົາຫິວເຂົ້າ. ມາກິນເຂົ້າທຸກຄົນ ແມ່ນຫິວເຂົ້າແຮງ ກິນເຂົ້າກັບບັກຫຸ່ງສຸກ ແຊບຄືເກົ່າ. ແຊບຢູ່ ແຊບຍ້ອນຫິວເຂົ້າເນາະ. ກິນເຂົ້າ ກິນກັບບັກຫຸ່ງນີ້. ຫິວເຂົ້າເນາະ ກິນແລ້ວອີ່ມແລ້ວໄປເກັບຜັກຕໍ່ ເກັບຜັກແລ້ວກໍເມືອ. ຄັນບໍ່ກິນບໍ່ມີແຮງຍ່າງເດ້ນີ້ ຈັກໜ້ອຍນ້ຳມັນລົດຈັກເບິດ ເມືອບໍ່ຮອດບ້ານໄດ້ຈູງອີກ ໂອ້ຍ ຕາຍບາດນີ້ ບໍ່ມີນ້ຳມັນລົດ. ຍາມຫິວເຂົ້າ ກິນເຂົ້າກັບໝາກຫຸ່ງກໍແຊບ. ໄປທຸກຄົນ ຫຼັງຈາກທີ່ໂຊດາກິນເຂົ້າອີ່ມທ້ອງແລ້ວ ກໍຊິມາເລາະເບິ່ງຜັກເນາະ ວ່າມັນຊິມີຢູ່ບໍ່ ຜັກກັນຈອງນະ ໂຊດາຊິເອົາເມືອຊຸບນະ. ໝາກໍມານຳນີ້ເດ້ທຸກຄົນ ມີແຕ່ຜັກບົ້ງ ຜັກບົ້ງກໍຫຼາຍເນາະ ແລ້ວກໍຜັກກັນຈອງ. ເຮົາຕ້ອງເລາະເກັບເບິ່ງມັນຊິໄດ້ຢູ່ບໍ່. ນີ້ ຍອດໜຶ່ງ ຜັກກັນຈອງ ເລາະໄປເບິ່ງ. ຍັງເປັນດອກນຳກໍມີ ຜັກກັນຈອງທຸກຄົນ. ໂຕໃດມັນແກ່ມັນກໍເປັນດອກ. ຍັງເປັນດອກນຳກໍມີ ຜັກກັນຈອງທຸກຄົນ. ໂຕໃດມັນແກ່ມັນກໍເປັນດອກ. ເບິດແລ້ວທຸກຄົນ ພຸ້ນເນາະ ມັນເປັນນ້ຳຄຳໄຫຼເລີຍນີ້ນະທຸກຄົນນີ້. ຜັກກັນຈອງມັນກໍຊິຢູ່ໃນຮິມນ້ຳໄປເລີຍພຸ້ນ. ດອກນີ້ກໍງາມ ງາມ ເຮົາຊິເອົາໄປຊຸບກິນ. ອັນນີ້ກໍຈະມີແຕ່ປ່າຜັກບົ້ງເລີຍນະທຸກຄົນນີ້ ຜັກບົ້ງງາມ ງາມເນາະ ແບບທຳມະຊາດເລີຍເນາະ ນ້ຳມັນຄຳມັນໄຫຼ. ໂຊດາກໍຊິເອົາຜັກບົ້ງແດ່ ຜັກກັນຈອງແດ່ເນາະ. ນີ້ເດ້ ນີ້ກໍປ່າຜັກບົ້ງເລີຍນະທຸກຄົນ ນີ້ເຕັມເບິດນີ້. ຜັກກັນຈອງ ຫຼັງຈາກທີ່ໂຊດາເກັບຜັກແລ້ວ ກໍຊິມາລ້າງໃສ່ຖົງພາຍເຮົາເມືອເລີຍນະທຸກຄົນ. ໄດ້ຫຼາຍເຕີບ ພໍກິນເຫຼືອກິນແລ້ວນີ້ນະ. ເມືອຈັ່ງລ້າງໃໝ່ຢູ່ເຮືອນຕໍ່ ໄດ້ລ້າງໄປ ຊ່ຳຂີ້ຕົມມັນອອກແລ້ວເນາະ ເລັກນ້ອຍ. ລ້າງຊ່ຳພໍດີໜ້ອຍໜຶ່ງ ຜັກໜາມກໍໄດ້ໜ້ອຍໜຶ່ງທຸກຄົນເອີຍ. ນີ້ຜັກໜາມໄດ້ໜ້ອຍໜຶ່ງ. ຜັກເຕັມກະສອບແລ້ວ. ເມື່ອຍບໍ່? ເມືອບໍ່ບາດນີ້? ເມືອບໍ່? ເມື່ອຍຕຶກປ່າເລີຍເນາະ. ໄດ້ບັກມ່ວງເມືອກິນສົ້ມພ້ອມພຸ້ນ. ໂອ້ ຄັກແລ້ວໝໍ້ກ້ວຍນີ້. ນີ້ນະ ຜັກກໍເຕັມແລ້ວ. ຕຽມອາຫານ ຕຽມ ນີ້ກໍປາທີ່ຕຶກໄດ້ນະທຸກຄົນເອີຍ ໃສ່ຂອງ ຜັກກໍເອົາໃສ່ນີ້ໄປ ຕຽມຊິເມືອບາດນີ້ໄປ ຍ່າງກຽມເມືອທຸກຄົນເອີຍ ເມືອບ້ານພຸ້ນ. ນ້ຳມັນລົດຈັກຊິຮອດຈັກບໍ່. ຜັກຂາພວມປົ່ງເລີຍນີ້ນະ ແວ່ເກັບ ຂຶ້ນຈາກໜອງແລ້ວກໍແວ່ເກັບຜັກຂາອີກນະທຸກຄົນນີ້ ຜັກຂາ ຜັກຂາ. ໂອ້ ຜູ້ກົກມັນໃຫຍ່ໆ ພຸ້ນ ຜັກສະອົມນັ້ນເອງທຸກຄົນນີ້ ນີ້ນະ ຢູ່ໄທເອີ້ນຜັກສະອົມເດ້ນີ້ເນາະ. ເຮົາຂຶ້ນຈາກໜອງຜັກແລ້ວ ເຮົາຈະໄປເກັບເລີຍນີ້. ມື້ນີ້ໄດ້ຫຼາຍຢ່າງແນວກິນນະ ໄດ້ຜັກຫຼາຍຢ່າງມື້ນີ້ ປາກໍໄດ້ ຫອຍກໍໄດ້ ໝານເນາະ ຄວາຍ. ນີ້ທຸກຄົນ ຜັກຂາ ຜັກຂາ ຫຼືວ່າຜັກສະອົມນັ້ນເອງເນາະ ຢູ່ໄທເພິ່ນຊິເອີ້ນຜັກສະອົມ. ໄດ້ລະ ໄປຕໍ່ໄດ້ລະ. ໂອ້ ຫຼານກໍໄດ້. ຕອນນີ້ເຮົາເກັບຜັກເກັບຫຍ້າແລ້ວຮຽບຮ້ອຍແລ້ວ ເຮົາຊິເມືອເຮືອນເລີຍເນາະທຸກຄົນເນາະ. ຊິຂີ່ລົດຈັກ ເຮົານີ້ເຂົ້າເມືອບ້ານເລີຍ ບໍ່ຮູ້ວ່ານ້ຳມັນຊິຮອດບ້ານຫຼືບໍ່ເນາະທຸກຄົນ. ໄປ ລຸ້ນໄປນຳກັນ ນ້ຳມັນຊິເບິດກາງທາງຢູ່ບໍ່ເນາະ ກ່ອນເຮົາຊິຮອດເຮືອນເຮົານີ້ແຫຼະ. ເມືອເຮັດກິນເຮັດຢາກຢູ່ເຮືອນເຮົາມື້ແລງ ແນວກິນກໍໄດ້ ຜັກກໍໄດ້ ຫອຍປາກໍໄດ້ເນາະ. ເຮົາກໍຮອດເຮືອນແລ້ວເນາະທຸກຄົນເນາະ. ຕອນຂີ່ລົດມາບໍ່ໄດ້ຖ່າຍ ເພາະວ່າໂຊດາເປັນຄົນຂັບມໍເຕີໄຊເນາະ ກໍເລີຍບໍ່ໄດ້ຖ່າຍ. ຕອນນີ້ມາຮອດເຮືອນແລ້ວ ຫອຍກໍພໍດີໄດ້ຖົງໜຶ່ງ ໂຕຊິອ້ອມ ບ່າວຄຳຫຼ້າຢາກອ້ອມຫອຍ. ຜັກຫຍ້າເຮົາກໍໄດ້ຫຼາຍຢ່າງເຕີບ ຜັກກັນຈອງ ຜັກອີ່ຫຍັງ ຜັກຂາ ຜັກຊະອົມຫັ້ນເດ ຜັກໜາມເຮົາກໍໄດ້ນະທຸກຄົນນີ້ ຜັກບົ້ງໄດ້ຄົບມື້ນີ້ ເຮັດຊຸບຜັກກິນຕອນແລງເນາະ. ນີ້ທຸກຄົນ ໂຊດາລ້າງ ເລືອກເອົາແຕ່ຢ່າງລະໜ້ອຍເນາະ ຜັກບົ້ງກັບ ຜັກບົ້ງ ຜັກກັນຈອງ ແລ້ວກະຜັກອີ່ຫຍັງ ຜັກໜາມນີ້ເດ ຜັກໜາມ ແລ້ວກະໝາກແຂ້ງ ທີ່ຊິວ່າຊິເອົາມາຊຸບນະທຸກຄົນ ຊິຕົ້ມໃສ່ກັນ. ພໍ່ຄົວ ເກົ່າຄືເກົ່າ ເມນູ ເຮັດຈັ່ງໃດ ບ່າວຄຳຫຼ້າ? ກ້ອຍແຊບຄືເກົ່າ. ເພິ່ນຊິກ້ອຍນະທຸກຄົນ ນີ້ປາທີ່ຫຼານຕຶກແຫໄດ້ ບັກເຕ້ຍຕຶກໄດ້ ກ້ອຍບໍ່? ກ້ອຍປາ ປາໄດ້ຈາກການຕຶກແຫຂອງຫຼານມື້ນີ້ທຸກຄົນ ນີ້ເພິ່ນຊິກ້ອຍນະ ແຕ່ວ່າໂຊດາຊິຊຸບຜັກ ນີ້ນະຄົນ ທັບໜັງຄວາຍໃສ່ຊຸບເຫັດ ຊຸບຜັກນຳເນາະ. ນີ້ ປ້າດອກຊິເປັນຄົນເຮັດກໍໄດ້ ຊຸບ ລາວເຮັດແຊບ. ມີຜັກທີ່ເກັບມານີ້ ມີເຫັດເຂັມ ແລ້ວກໍເຫັດຫູໜູ ປ້າລາວໄປຊື້ມານີ້ເນາະທຸກຄົນ ເຮົາຊິຊຸບໃສ່ກັນເລີຍ. ປ້າເຮັດຄືເກົ່າມື້ນີ້ທຸກຄົນ ປ້າເຮັດຊຸບຜັກໃຫ້ກິນ. ລວກແລ້ວ ແລ້ວເອົາມາສີກເນາະ. ແຂງມາກ. ແຊບບໍ່ນີ້? ແຊບ ແຊບ. ສີມືບ່າວຄຳຫຼ້າທຸກຄົນ ກ້ອຍປາ ສອງເມນູມື້ນີ້ ຊຸບຜັກກັບກ້ອຍປານະ ມີເຫຼົ້າຂາວອີກ. ໂອ້ຍ ຂີ້ເຫຼົ້າອີ່ຫຼີເນາະ ນີ້ ກ້ອຍປາກໍເຮັດແລ້ວ ລວກຜັກແລ້ວ ແລ້ວກໍເອົາມາສີກ ສີກໃຫ້ມັນຕອນນ້ອຍໆນະ. ທັງໝາກແຂ້ງ ໝາກເຂືອ ມີຄົບໝົດ. ບັດນີ້ເອົາຫອຍໃສ່ ຫອຍອີ່ຫຍັງ ໜັງເນາະ ໜັງຄວາຍ. ຈາກນີ້ເຮົາກໍຊິສີກໃຫ້ມັນເປັນຕອນນ້ອຍໆ ຈັ່ງຈະໄປສູດ. ກໍມີບໍ່ມາບໍ່ ຜັກໜາມເດ້ນີ້ ໜາມເກັບເອງສົດໆຈາກໜອງເລີຍເດ້ນີ້ນະ. ດີກໍຫອຍ ດີເຮົາງົມຂຶ້ນມາແລ້ວກໍໄດ້ເອົາມາໃສ່ຊຸບຜັກອີກເດີທຸກຄົນນີ້. ຄົນຈິ້ມຫອຍ ນີ້ຄືຊິມີຫຼາຍ ໃສ່ຊຸບຜັກນະ. ໄດ້ເທິງຫອຍເທິງປາ ໄດ້ໄປມື້ນີ້ ປາກໍໄດ້ກ້ອຍນີ້ ງາມເນາະ. ໃສ່ຊຸບຜັກນີ້ພີ່ນ້ອງ. ວັນຫຍັງ ວັນຫຍັງຂຶ້ນມາ ວັນພະຫັດຂຶ້ນມາບໍ່? ຫອຍໃຫຍ່ຂະໜາດ ໄຂ່ກໍເຕັມເນາະ. ເປັນຕາແຊບຄັກ. ລະເສຍຍອດອອກລົດໃໝ່. ຮອດເອົາງາລົງແລ້ວເນາະ. ສຸດທ້າຍກໍປ້າເຮັດເປັນລູກມືໃຫ້ລາວ ມາຫອມໆເນາະ. ໃກ້ຊິໄດ້ກິນແລ້ວທຸກຄົນເອີຍ. ໂຄລນ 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 ຫອມອີ່ຫຼີເຮີ້ຍ. ຫອມບໍ່? ຫອມ ເປັນຕາຊິແຊບເນາະຄົນ. ໂອ້ ຄືຕັກລົດຕັກດີແທ້. ຫອມຫຸ່ຍໆ ຊິມເບິ່ງເຈົ້າ ເປັນຈັ່ງໃດນີ້ ແຊບບໍ່? ຈາງ ຈາງບໍ່? ເຮົາກໍເພີ່ມ ທັງເພີ່ມນ້ຳປາ ແດກລົງອີກ ບໍ່ເຄັມດອກ ມັນຈາງ. ພໍບໍ່? ໃສ່ ໃສ່ອີກ ພໍບັດນີ້ ນີ້ ຄົນເອົາເງິນເດືອນເນາະ. ແລ້ວລະທຸກຄົນກິນເຂົ້າແລງນຳກັນ. ໄປຊື້ເງິນ ຊື້ເງິນ. ຜັກເນາະ ພໍດີເຄິ່ງໝໍ້ມາເດີທຸກຄົນ ທັງກ້ອຍປາ ທັງຊຸບຜັກ ມີແກງໜໍ່ໄມ້ນຳ. ກິນເຂົ້າ ກິນເຂົ້າ.